ຖ້າຈະພິມປະໂຫຍກໃດໜຶ່ງຢູ່ໃນໂປຣແກຣມ Microsoft Word ທີ່ມີປະໂຫຍກທີ່ຍາວ ແລະ ກໍພິມຊ້ຳໄປຊ້ຳມາຫຼາຍເທື່ອ ອາດຈະເຮັດໃຫ້ຫຼາຍຄົນຮູ້ສຶກບໍ່ສະດວກ. ຢູ່ໃນໂປຣແກຣມ Microsoft Word ຈະມີຄຳສັ່ງຕົວໜຶ່ງທີ່ເອີ້ນວ່າ Auto Text ໂດຍທີ່ເຮົາຈະພິມຄຳສັບພຽງສອງສາມຄຳຢູ່ໃນປະໂຫຍກນັ້ນ ມັນກໍຈະເປັນການດຶງເອົາຂໍ້ຄວາມທັງໝົດອອກມາໃຫ້ເຫັນເນາະ. ໂດຍເຮົາທາສີເລືອກຄຳສັບ ຫຼື ປະໂຫຍກທີ່ຕ້ອງການໃຫ້ເປັນ Auto Text ກ່ອນ. ຈາກນັ້ນເລືອກໄປທີ່ Insert ຢູ່ເມນູບາເນາະ, ເລືອກມາທີ່ Quick Part ຕົວນີ້ ເລືອກເອົາ Auto Text. ຈາກນັ້ນຄລິກມາທີ່ Save Selection. ຢູ່ໃນນີ້ເນາະ ຊື່ເຮົາສາມາດຕັ້ງເອົາໄດ້, ແຕ່ວ່າ Gallery ຢູ່ນີ້ໃຫ້ຕັ້ງເປັນ Auto Text ກ່ອນ. ຈາກນັ້ນກົດໂອເຄ. ບາດນີ້ເຮົາມາເປີດໄຟລ໌ຕົວໃໝ່. ບາດນີ້ເຮົາຈະລອງພິມຄຳສັບຕົວເມື່ອກີ້ທີ່ເຮົາທາສີເນາະ, ກໍຄືຄຳຂວັນຊາດ. ຍົກຕົວຢ່າງ ສາທາ, ເຮົາກົດ Enter ບາດນີ້ ມັນຈະກາຍເປັນເບິດປະໂຫຍກອອກມາທັນທີ ໂດຍທີ່ເຮົາບໍ່ຕ້ອງພິມຈົນຈົບຈົນແລ້ວ ມັນກໍອອກມາໄດ້. ສາມາດເຊບໄດ້ຫຼາຍເທື່ອ ຫຼາຍຄຳສັບເນາະ ຢູ່ໃນໂປຣແກຣມ.